ໃນຕອນເຊົ້າຂອງວັນທີ 14 ພຶດສະພາ 2026 ນີ້, ພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື ໄດ້ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ຂຶ້ນທີ່ສວນສາທາລະນະຂອງແຂວງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ມີບັນດາຄະນະນຳຂອງແຂວງ, ຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານ ສຸລິວົງ ອະໄພວົງ ໄດ້ກ່າວເປີດງານວ່າ, ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ເທື່ອນີ້ ເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ ກໍຄືບັນດາແຂວງ ຕໍ່ວຽກງານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກປີ 2006. ທ່ານ ສຸລິວົງ ອະໄພວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ ຍັງໄດ້ຮຽກຮ້ອງມາຍັງທົ່ວສັງຄົມ ຈົ່ງພ້ອມກັນຮ່ວມແຮງຮ່ວມໃຈປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ຊ່ວຍໂຄສະນາປູກຈິດສຳນຶກໃຫ້ລູກຫຼານ, ບັນດານັກຮຽນນັກສຶກສາ, ປະຊາຊົນບັນດາເຜົ່າ ກ່ຽວກັບຄວາມປອດໄພທາງຫຼວງ ໃຫ້ທົ່ວສັງຄົມຮັບຮູ້ ເພື່ອຈຳກັດຫຼຸດຜ່ອນອຸບັດຕິເຫດທາງຫຼວງ, ເພື່ອປົກປ້ອງຊີວິດຊັບສິນຂອງປະຊາຊົນຂອງຊາດ ກໍຄືການປົກປ້ອງສຸຂະພາບ ແລະ ສະຫວັດດີການສັງຄົມ. ໂອກາດດັ່ງກ່າວ, ຄະນະຈັດຕັ້ງຍັງໄດ້ຈັດກິດຈະກຳຍ່າງຂະບວນການເພື່ອສຸຂະພາບ ໄປຕາມເສັ້ນທາງສຳຄັນພາຍໃນເທດສະບານແຂວງຢ່າງເປັນຂະບວນການຟົດຟື້ນ.